ສະບາຍດີ, ຂ້າພະເຈົ້າຊື່ທ້າວ ຄຸນສະມີ ຄຳວິນໄຊ, ຮຽນສາຂາພູມິສາດປີ 4. ຈຸດປະສົງໃນຄລິບນີ້ແມ່ນຈະມາທົດລອງກ່ຽວກັບການຊອກເງົາຂອງແປວໄຟຢູ່ໃນກາບປູນເນາະ. ເຊິ່ງໃນການທົດລອງຂອງເຮົານີ້ ເຮົາມີອຸປະກອນຢູ່ວ່າ ໜຶ່ງແມ່ນຈັກເນາະ, ຈັກທີ່ເຮົາສ້າງຂຶ້ນມາເອງເນາະ, ຂະໜາດແມ່ນ 20 ຊັງຕີແຕ່ລະຂ້າງ ເປັນອຸປະກອນສ້າງ. ອັນທີສອງແມ່ນເຫຼັກກັບໄຟ ໃຊ້ສຳລັບຈູດທຽນເນາະ. ອັນທີສາມຄືໃສ່ເລເຊີ ທີ່ເຮົາໃຊ້ເພື່ອວ່າເບິ່ງວ່າມັນເງົາຂ້າງໃນ ຢູ່ໃນກັບມັນເປັນແນວໃດເນາະ. ອັນທີສີ່ແມ່ນຄືທຽນເນາະ. ອັນທີຫ້າແມ່ນບາທັດຂອງເຮົາ ເພື່ອວັດໄລຍະຕົວຈິງຂອງໃນການທົດລອງເນາະ. ເຮົາມາຕິດຕາມນຳກັນເລີຍໃນການທົດລອງ. ກ່ອນອື່ນແມ່ນເຮົາແທກລະຈາກທຽນໄຂນີ້ຫາກັບເນາະ ມັນໄລຍະເທົ່າໃດເນາະ, ເຮົາແທກເອົາເປະໂລດໄດ໋ ເອົາຕາມນີ້ເນາະ. ເຮົາເຫັນວ່າໄລຍະແຕ່ທຽນໄຂຫາກັບນີ້ແມ່ນ 40 ຊັງຕີແມັດເນາະ. ແລ້ວກະເຮົາແທກຂະໜາດຂອງກັບແມ່ນເທົ່າໃດ? ຂະໜາດຂອງກັບ ຫຼືວ່າຂ້າງຂອງມັນນີ້ເນາະ ແມ່ນ 20 ຊັງຕີແມັດເນາະ. ຫຼັງຈາກນັ້ນເຮົາກໍຈູດທຽນໄຂເນາະ ແລ້ວເຮົາແທກຂະໜາດຂອງແປວໄຟນີ້ເນາະ, ເອົາຂະໜາດຂອງແປວໄຟແມ່ນ 4 ຊັງຕີແມັດເນາະ ຂະໜາດ. ຢາກຊອກເງົາຂອງແປວໄຟນີ້ຢູ່ໃນກັບນີ້ ມັນຢູ່ໃນກັບມືດນີ້ ມັນຊິແມ່ນເທົ່າໃດເນາະ? ນີ້ເນາະ ຢູ່ໃນນີ້ເຮົາຢາກຊອກ. ເຮົາໄດ້ເນາະ ຈາກການວັດຜົນຕົວຈິງເນາະ ໃນທີ່ເຮົາທົດລອງທີ່ນີ້ ແລະ ເຮົາກໍສາມາດສ້າງຮູບຂຶ້ນມາ ເພື່ອເຮັດໃຫ້ວ່າເຮົາມະໂນພາບງ່າຍຂຶ້ນ ແລະ ສັນຍະລັກຂອງມັນເນາະ. ສັນຍະລັກໄລຍະ A ນີ້ ໄລຍະຂອງ AB ເນາະ ໄລຍະຂອງແປວໄຟທີ່ເຮົາໄດ້ຈາກການວັດຜົນຕົວຈິງນັ້ນແມ່ນ 4 ຊັງຕີແມັດເນາະ. ແລ້ວກະ OA ແມ່ນໄລຍະຂອງນີ້ ໄລຍະຫ່າງຈາກທຽນໄຂຫາກັບແມ່ນ 40 ຊັງຕີແມັດເນາະ. ແລ້ວກະ OA ຂີດ OA ຂີດແມ່ນໄລຍະກັບ ຂະໜາດຂອງກັບ ຂ້າງຂອງກັບທີ່ກີ້ນີ້ເນາະ ແມ່ນ 20 ຊັງຕີແມັດ. ຄືເຮົາສັງເກດນະ ຮູບກັບອັນນີ້ແມ່ນປີນກັນເນາະ ຍ້ອນວ່າໄລຍະຂອງ AB ນີ້ໃຫຍ່ກວ່າຂະໜາດຂອງຟອງທີ່ເຮົາເຈາະໃນກັບຫັ້ນເນາະ ເຮັດໃຫ້ຮູບຂອງມັນນີ້ປີນກັນເນາະ. ຖ້າວ່າກໍລະນີວ່າ AB ຫຼືວ່າແປວໄຟນີ້ ມັນເທົ່າກັບທີ່ເຮົາເຈາະກັບຫັ້ນ ເຮັດໃຫ້ຮູບມັນຈະຊື່ກັນເລີຍເນາະ. ອັນນີ້ຄືຍ້ອນວ່າ AB ໃຫຍ່ກວ່າຮູໃນກັບນີ້ເຮົາເຈາະຫັ້ນ ເຮັດໃຫ້ວ່າຮູບປີນກັນ. ແລ້ວກະດຽວນີ້ແມ່ນເຮົາຈະຊອກຫາ AB ເນາະ ເຊິ່ງໃນການຊອກຫາ AB ນີ້ ເຮົາກໍຕ້ອງໄດ້ອີງໃສ່ຫຼັກເກນເນາະ ຄືຫຼັກເກນຕອນແລກມາຄຳນວນຊ່ວຍເນາະ. ສະນັ້ນເຮົາຈະໄດ້ AB ສ່ວນໃຫ້ OA ເທົ່າກັບ A ຂີດ B ຂີດ ສ່ວນໃຫ້ OA ຂີດເນາະ. ເຮົາຢາກຊອກຫາ A ຂີດ B ຂີດ ເນາະ ເທົ່າໃດ? A ຂີດ B ຂີດ ເທົ່າກັບ AB ຄູນໃຫ້ OA ຂີດເນາະ ສ່ວນໃຫ້ OA ເນາະ. ເຮົາຈະໄດ້ AB ແມ່ນເທົ່າໃດ? AB ແມ່ນ 4 4 ຄູນໃຫ້ OA ຂີດແມ່ນ 20 ສ່ວນໃຫ້ 40 ເຮົາຈະໄດ້ 2 ຊັງຕີແມັດ. ເຮົາຈະໄດ້ A ຂີດ B ຂີດແມ່ນ 2 ຊັງຕີແມັດ. ສະນັ້ນສະແດງວ່າເງົາຂອງມັນນີ້ 2 ຊັງຕີແມັດເນາະ. ເງົາຂອງແປວໄຟທີ່ເຮົາໄດ້ໃນກັບແມ່ນ 2 ຊັງຕີແມັດ. ເຮົາເຫັນວ່າມັນຫຼຸດ ສະແດງວ່າສອງເທື່ອຂອງເງົາມັນຈຶ່ງເທົ່າກັບຕົວຈິງຂອງມັນເນາະ. ຖືວ່າຜ່ານການແກ້ຈາກຜົນການທົດລອງ ເຮົາກໍສາມາດສະຫຼຸບໄດ້ວ່າ ເງົາຂອງແປວໄຟນີ້ຢູ່ໃນກັບມືດຫັ້ນແມ່ນ 2 ຊັງຕີແມັດ. ຖືວ່າມາຮອດນີ້ ຫຼືວ່າການທົດລອງຂອງພວກເຮົາກະໝົດພຽງເທົ່ານີ້. ຂ້າພະເຈົ້າຫວັງວ່າຄລິບນີ້ມີປະໂຫຍດບໍ່ຫຼາຍກໍໜ້ອຍ ສຳລັບນ້ອງໆ ຫຼືວ່າຜູ້ສົນໃຈທົ່ວໄປທີ່ຢາກຊອກຮູ້ກ່ຽວກັບການທົດລອງ ໂດຍສະເພາະແມ່ນໃນການທົດລອງນີ້ເນາະ ກະສາມາດເຂົ້າໄປ ໄປຕິດຕາມ ຫຼືວ່າໄປເບິ່ງເນາະ.